ຄລິບນີ້ກໍແມ່ນຄຳຖາມຈາກການສອນຢູ່ໃນຫ້ອງຮຽນ AI ແຫຼະເນາະ, ຄືວ່າບາງຄົນນີ້ອາດຈະຍາກແດ່ໃນການນຳໃຊ້ພາສາອັງກິດເນາະ, ກໍເລີຍວ່າມີບໍ່ທີ່ວ່າເຮັດໃຫ້ເປັນພາສາລາວເລີຍຫັ້ນນະ, ແລ້ວຊິຕັ້ງຄ່າຈັ່ງໃດເນາະ? ກະມີເນາະ ວິທີມັນ, ດຽວເຮົາມາເບິ່ງນຳກັນເລີຍ. ໂອເຄເນາະ, ເຂົ້າມາທີ່ໜ້າຕ່າງ Gemini ເນາະ, ເຮົາຈະເຫັນວ່າມັນເປັນພາສາອັງກິດນີ້ເນາະ, ສ່ວນໃຫຍ່ມັນເປັນພາສາອັງກິດ. ອັນນີ້ເຮົາຊິໃຫ້ມັນເປັນພາສາລາວເນາະ, ເວລາເຮົາລົມ ເຮົາຢາກລົມພາສາລາວກໍໄດ້ເລີຍເດ້ເນາະ. ຖ້າວ່າເຮົາປ່ຽນໂມເດວໃຫ້ມັນເປັນພາສາລາວ, ກ່ອນອື່ນກໍເຂົ້າມາທີ່ໂປຣໄຟລ໌ຂອງເຮົາເນາະ. ໂອເຄ, ຈາກນັ້ນມາທີ່ Manage your Google Account ນີ້. ໂອເຄ, ຈາກນັ້ນເນາະ ກໍມາທີ່ Personal Info ເນາະ, Personal Info. ລໍຖ້າແປັບໜຶ່ງເນາະ. ຈາກນັ້ນກໍເລື່ອນລົງມາເນາະ, ເລື່ອນລົງມາ ເລື່ອນລົງມາ ປຶບ ປຶບ ມັນຈະເຫັນ Language ຢູ່ນີ້ເນາະ, ປຶບ ຄລິກໃສ່. ໂອເຄ, ດຽວນີ້ມັນແມ່ນອັນພາສາອັງກິດເນາະ, ຢູ່ເທິງມັນຈຶ່ງເອີ້ນເປັນພາສາອັງກິດດອກ. ຜູ້ໃດທີ່ສະດວກໃຊ້ຕົວໃດກໍໃຊ້, ແຕ່ວ່າເພິ່ນຢາກໃຫ້ເປັນພາສາລາວເນາະ, ກໍຕ້ອງແມ່ນກົດປຶບໃຫ້ມັນຂຶ້ນໄປ. ແລ້ວມັນຈະປ່ຽນໂມເດວທັງເບິດເລີຍເນາະ, ແລ້ວໃຫ້ເປັນພາສາລາວ ນີ້ ນີ້ເນາະ. ກະຜູ້ທີ່ບໍ່ໄດ້ພາສາອັງກິດແດ່ກໍຈະສະດວກຂຶ້ນເນາະ. ນີ້ ນີ້ເນາະ, ເຮົາຣີເຟຣຊເບິ່ງປຶບ ມັນກໍຈະກາຍເປັນພາສາລາວໃຫ້ເລີຍເນາະ. ສະບາຍດີ ທ່ານກຳລັງຄິດຫຍັງຢູ່ເດ ໂຕນີ້. ເຄື່ອງມືອີ່ຫຍັງຕ່າງໆເນາະ ກໍຈະກາຍເປັນພາສາລາວເບິດເນາະ. ໂມເດວໂຕນີ້ເນາະ ມັນກໍຍັງເປັນພາສາອັງກິດຢູ່, ມັນບໍ່ສາມາດປ່ຽນໄດ້, ແຕ່ຈຳນວນໜຶ່ງກໍຈະປ່ຽນເປັນພາສາລາວ. ສຳລັບເຄື່ອງມືຕ່າງໆເນາະ, ທູນຕ່າງໆເນາະ ກໍຊິກາຍເປັນພາສາລາວໃຫ້, ເຊິ່ງເຮັດໃຫ້ສະດວກຕໍ່ກັບຄົນທີ່ວ່າບໍ່ຄ່ອຍໄດ້ພາສາອັງກິດປານໃດເນາະ, ກໍສາມາດທີ່ຈະນຳໃຊ້ AI ໄດ້. ຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບນີ້ເນາະ, ແລ້ວເຮົາສາມາດທີ່ຈະສື່ສານເວົ້າເປັນພາສາລາວອີ່ຫຍັງ ແລ້ວມັນຈະຕອບເປັນພາສາລາວກັບມາໃຫ້ຄືນເລີຍ. ຂໍຂອບໃຈ.